400,000. 400,000. ເຮັດຊ່ອງນະ. ໂຫດແທ້ລົດຄັນນີ້. ຕອນນີ້ກຳລັງຈະເດີນທາງກັບປາກເຊ. ນີ້ກໍເປັນເສັ້ນທາງອອກຈາກແຂວງເຊກອງ. ທາງກໍຊິມີຂຸມມີຫຍັງແດ່ ການຂີ່ກໍຕ້ອງໄດ້ລະມັດລະວັງ. ຕົວນີ້ກໍເປັນປ້ຳນ້ຳມັນບັນຍາກູນຂອງແຂວງເຊກອງ ທີ່ເຮົາກາຍມາມື້ນີ້. ຈາກຂີ່ອອກຈາກຕົວເມືອງປະມານ 6-7 ກິໂລ ກໍມາເຈີປະຕູໂຂງເຂົ້າແຂວງ. ນີ້ເປັນເສັ້ນທາງກັບ ອ້ອມຂ້າງກໍຊິເປັນບ້ານຄົນແດ່ ທົ່ງນານຳ. ຂີ່ໄປເລື້ອຍໆເນາະ ໃຊ້ເວລາຢູ່ປະມານຊົ່ວໂມງເຄິ່ງຫາ 2 ຊົ່ວໂມງ ອອກຈາກເມືອງລະມາມ ແຂວງເຊກອງ ໄປຫາປາກເຊ ແຂວງຈຳປາສັກ. ໄລຍະທາງປະມານ 138 ກິໂລແມັດ. ເສັ້ນທາງກໍຊິເປັນເສັ້ນທາງປູຢາງສອງເລນ. ຈະມີທາງໂຄ້ງທາງຫຍັງແດ່ຫຼາຍເຕີບ. ການຂີ່ກໍຕ້ອງໄດ້ລະມັດລະວັງ ເພາະວ່າ ວ່າຈະມີສັດນ້ອຍໃຫຍ່ເນາະ ເຊັ່ນວ່າງົວ ແບ້ ຄວາຍ ແລ້ວກະໝາ ບາງເທື່ອເນາະ ກໍຈະມີພວກເປັດ ໄກ່ແດ່. ສຳລັບງົວຄວາຍນີ້ກໍຊິແມ່ນຢູ່ຕາມທາງນີ້ກໍຫຼາຍແດ່ ເປັນທາງໂຄ້ງ. ສຳລັບເຂດຢູ່ເບື້ອງຊ້າຍນີ້ກໍຊິເປັນທົ່ງນາ. ຟ້າກໍຄຶ້ມໆ ບໍ່ມີແດດ. ຕອນນີ້ກໍເວລາ 9 ໂມງ 20 ກໍເຫັນວ່າຄຶ້ມໆ. ສຳລັບການເມືອຂອງທາງເຊກອງໄປນີ້ ກໍຈະໄປຮອດກາຍເມືອງທ່າແຕງເນາະ. ຫຼັງຈາກແຂວງເຊກອງມາກໍຊິມີເມືອງທ່າແຕງຫັ້ນ ທີ່ເປັນເມືອງແດດໜາວ ກໍຊິມີບ່ອນຫຼິ້ນທີ່ເປັນຣີສອດ ຟາມ ເປັນໜອງເປັດຫັ້ນເນາະ. ອອກຈາກສະເພາະເມືອງລະມາມ ແຂວງເຊກອງ ຫາເມືອງທ່າແຕງ ຊິໃຊ້ເວລາຢູ່ປະມານ 30 ນາທີ 30 ນາທີ ໄລຍະທາງປະມານເກືອບໆ 50 ເນາະ 48 50 ນີ້ລະ. ສຳລັບເບື້ອງຊ້າຍ ເບື້ອງຂວາມືໜຶ່ງນີ້ແມ່ນເສັ້ນທາງໄປເມືອງກະລຶມ ເຂົ້າໄປໃນກໍຊິແມ່ນບ້ານໂພນ ແລ້ວກໍຊິມີບ່ອນຫຼິ້ນເນາະ ຫ້ວຍໝີຢູ່ທາງນັ້ນ ທາງໃນນັ້ນ. ຫ້ວຍໝີກໍຊິເປັນບ່ອນນັ່ງຫຼິ້ນຊິວໆ ນັ່ງເບິ່ງນ້ຳໄຫຼປະມານນີ້. ນີ້ກໍຈະເປັນສວນອາຫານຢູ່ເບື້ອງຂວາມື ກາຍມາໝ່ອງໜຶ່ງນີ້. ງສາລະວັນ ລ້ຽວຊ້າຍຈາກອາແມດໄປແຂວງຈຳປາສັກ. ຈາກທ່າແຕງຫາປາກຊ່ອງ ແຂວງຈຳປາສັກ ປະມານ 38 ກິໂລ. ແຕງຟາມ ແຕງເປັນສວນເປັດ ມັນເປັນສວນສະໜຸກ. ຕອນນີ້ກໍຝົນຕົກໂຊຍລາຍເຂົ້າມາ.